ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ພວກເຮົາລອງມາປະເມີນເບິ່ງຄວາມໄດ້ປຽບເສຍປຽບຂອງສະຫະລັດອາເມລິກາກັບອີຣານໃນການເຮັດສົງຄາມກັນໃນຄັ້ງນີ້ທ່ານຜູ້ຊົມ. ເຊິ່ງຂ້າພະເຈົ້າກໍເຄີຍເລົ່າຢູ່ສະເໝີວ່າ ອາເມລິການັ້ນຄ່ອນຂ້າງຈະໄດ້ປຽບໃນການເຮັດສົງຄາມກັບອີຣານໃນຄັ້ງນີ້, ບໍ່ວ່າຈະເປັນທາງດ້ານທີ່ຕັ້ງ, ໂດຍສະເພາະຄວາມໄດ້ປຽບທາງດ້ານທີ່ຕັ້ງນີ້ແຫຼະທ່ານຜູ້ຊົມ. ເພາະວ່າສົງຄາມນັ້ນມັນເກີດຢູ່ໃນພູມິພາກຕາເວັນອອກກາງ ແລະກໍມັນເກີດຢູ່ໃນປະເທດອີຣານ. ເພາະສະນັ້ນ ການຍິງຖະຫຼົ່ມຈຸດໝາຍ ຫຼືວ່າເປົ້າໝາຍຍຸດທະສາດຕ່າງໆນັ້ນ, ອາເມລິກາກໍຍິງຖະຫຼົ່ມເປົ້າໝາຍທາງດ້ານຍຸດທະສາດຢູ່ໃນປະເທດອີຣານ, ເຮັດໃຫ້ເປົ້າໝາຍຕ່າງໆ ບໍ່ວ່າຈະເປັນເປົ້າໝາຍທາງດ້ານການທະຫານ ແລະກໍເປົ້າໝາຍທາງດ້ານພົນລະເຮືອນນັ້ນ ຕ່າງກໍຖືກທຳລາຍເສຍຫາຍໜັກໜ່ວງໄປຕາມໆກັນ. ພື້ນຖານໂຄງລ່າງຂອງອີຣານຫຼາຍຢ່າງກໍຖືກເສຍຫາຍຫຼາຍຢ່າງໜັກໜ່ວງເຊັ່ນດຽວກັນ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ ແລະກໍສັງເກດເຫັນວ່າອີຣານນັ້ນເປັນຝ່າຍເສຍປຽບ. ສ່ວນວ່າສະຫະລັດອາເມລິການັ້ນກໍແມ່ນເປັນຝ່າຍໄດ້ປຽບແຫຼະທ່ານຜູ້ຊົມ, ເພາະວ່າອາເມລິການັ້ນຍົກກອງທັບຂອງຕົນເອງນັ້ນຂ້າມນ້ຳຂ້າມທະເລມາເປັນຫຼາຍພັນກິໂລແມັດ ແລະພື້ນຖານໂຄງລ່າງຕ່າງໆທີ່ອີຣານໄດ້ຍິງຖະຫຼົ່ມໄປນັ້ນ ກໍບໍ່ແມ່ນພື້ນຖານໂຄງລ່າງທາງພົນລະເຮືອນ ຫຼືວ່າຢູ່ໃນທີ່ຕັ້ງ ຫຼືວ່າຢູ່ໃນປະເທດສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ໝາຍຄວາມວ່າບັນດາພື້ນຖານໂຄງລ່າງຕ່າງໆຂອງສະຫະລັດອາເມລິກາທີ່ສຳຄັນ ແລະກໍຈຳເປັນໃຫ້ແກ່ການຜະລິດ, ໃຫ້ແກ່ການດຳລົງຊີວິດຂອງປະຊາຊົນ ແລະກໍທາງດ້ານການທະຫານຂອງສະຫະລັດອາເມລິກາຫຼັກໆແລ້ວ ກໍບໍ່ໄດ້ຖືກທຳລາຍ, ເພາະວ່າອີຣານເອງກໍບໍ່ໄດ້ຍິງຖະຫຼົ່ມໄປຍັງປະເທດສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ອັນນັ້ນຄືຈຸດໄດ້ປຽບໜຶ່ງທີ່ສະຫະລັດອາເມລິກາໄດ້ປຽບປະເທດອີຣານ. ໝາຍຄວາມວ່າບັນດາພື້ນຖານໂຄງລ່າງຕ່າງໆຂອງສະຫະລັດອາເມລິການັ້ນອາດຈະຖືກທຳລາຍເຊັ່ນດຽວກັນ, ແຕ່ວ່າບັນດາພື້ນຖານໂຄງລ່າງເຫຼົ່ານັ້ນແມ່ນຢູ່ນອກປະເທດຂອງສະຫະລັດອາເມລິກາ, ໂດຍສະເພາະແມ່ນຢູ່ໃນບັນດາປະເທດພັນທະມິດຂອງສະຫະລັດອາເມລິກາ, ບໍ່ວ່າຈະເປັນຢູ່ກາຕາ, ບາເຣນ, UAE, ຄູເວດ ແລະກໍຊາອຸດີອາຣາເບຍ ເປັນຕົ້ນ. ບັນດາພື້ນຖານໂຄງລ່າງທາງດ້ານການທະຫານ, ໂດຍສະເພາະແມ່ນຖານທັບ, ສູນເຣດາ, ສູນບັນຊາການ ແລະກໍແຫຼ່ງລາຍໄດ້ ຫຼືວ່າແຫຼ່ງເສດຖະກິດ ທີ່ເປັນຫົວໃຈສຳຄັນຂອງສະຫະລັດອາເມລິການັ້ນ, ແນ່ນອນແຫຼະ ອັນນີ້ກໍຖືກທຳລາຍ. ແຕ່ວ່າສິ່ງດັ່ງກ່າວນັ້ນມັນສາມາດສ້າງຂຶ້ນມາໃໝ່ໄດ້. ອັນນີ້ພວກເຮົາເຫັນໄດ້ຢ່າງຊັດເຈນວ່າ ຄວາມໄດ້ປຽບເສຍປຽບລະຫວ່າງສະຫະລັດອາເມລິກາທາງດ້ານຍຸດທະສາດແລ້ວ ຖືວ່າອີຣານນັ້ນເສຍຫາຍຍັບເຍີນ, ແຕ່ວ່າອາເມລິການັ້ນເສຍຫາຍແຕ່ບໍ່ໜັກໜ່ວງເທົ່າກັບອີຣານ, ເພາະວ່າຍັງສາມາດກັບຄືນໄປຣີສຕໍ ຫຼືວ່າກັບຄືນໄປປົວແປງໃໝ່ໄດ້ຢູ່ພາຍໃນປະເທດຂອງຕົນເອງ. ບັດນີ້ຄວາມໄດ້ປຽບຂອງອີຣານນັ້ນກໍຄືສົງຄາມມັນເກີດຂຶ້ນຢູ່ໃນປະເທດອີຣານ, ຢູ່ໃນດິນແດນ ຫຼືວ່າຢູ່ໃນພູມິພາກຂອງອີຣານ. ອີຣານເອງສາມາດຄວບຄຸມສະຖານະການໄດ້ ແລະ ອີຣານເອງກໍສາມາດເຄື່ອນຍ້າຍກຳລັງພົນໄດ້ໄວກວ່າສະຫະລັດອາເມລິກາ. ໝາຍຄວາມວ່າການທີ່ສະຫະລັດອາເມລິກາຈະໄປບຸກລຸກ ຫຼືວ່າຍຶດຄອງປະເທດອີຣານນັ້ນ ມັນກໍເປັນໄປໄດ້ຍາກ, ແຕ່ບໍ່ໝາຍຄວາມວ່າເປັນໄປບໍ່ໄດ້. ການທີ່ສະຫະລັດອາເມລິກາຈະເອົາຊະນະອີຣານໂດຍທີ່ບໍ່ໄດ້ໃຊ້ອາວຸດນິວເຄລຍນັ້ນ, ມັນຕ້ອງໃຊ້ກຳລັງພົນ ແລະ ກຳລັງອາວຸດຍຸດໂທປະກອນເປັນຈຳນວນມະຫາສານ ແລະ ຕ້ອງໄດ້ມີການເຄື່ອນຍ້າຍ, ເຊິ່ງການເຄື່ອນຍ້າຍດັ່ງກ່າວນັ້ນ ມັນກໍກາຍເປັນເປົ້ານິ້ງໃຫ້ແກ່ອີຣານໂຈມຕີເຊັ່ນດຽວກັນ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນ, ໝາຍຄວາມວ່າມັນເປັນຈຸດແຂງຂອງອີຣານໃນການທີ່ສົງຄາມມັນເກີດຂຶ້ນຢູ່ໃນປະເທດອີຣານ ໃນການເຄື່ອນຍ້າຍກຳລັງພົນ ແລະ ການກະກຽມຕ່າງໆນີ້ ອີຣານຈະໄດ້ປຽບ. ແຕ່ສຳລັບສະຫະລັດອາເມລິກາແລ້ວ ມັນອາດຈະເປັນຈຸດອ່ອນ ຫຼືວ່າເປັນຈຸດດ້ອຍກໍເປັນໄປໄດ້, ເພາະຕ້ອງໄດ້ເຄື່ອນຍ້າຍກຳລັງພົນມາຫຼາຍພັນກິໂລແມັດ, ເຮັດໃຫ້ກຳລັງພົນນັ້ນມີຄວາມອິດລ້າ, ມີຄວາມອິດເມື່ອຍ. ການລຳລຽງ ຫຼືວ່າການຂົນສົ່ງອາວຸດຍຸດໂທປະກອນຕ່າງໆໃຫ້ທາງແນວໜ້ານັ້ນ ອາດຈະໃຊ້ເວລາຫຼາຍວັນ, ເຊິ່ງມັນອາດຈະບໍ່ທັນພຽງພໍ ຫຼືວ່າບໍ່ທ່ວງທັນກັບຄວາມຕ້ອງການການໃຊ້ຕົວຈິງຢູ່ໃນພາກສະໜາມ. ອັນນັ້ນກໍຄືຈຸດອ່ອນຂອງສະຫະລັດອາເມລິກາ ແລະ ຈຸດແຂງຂອງອີຣານ. ບັດນີ້ຖ້າຫາກວ່າສະຫະລັດອາເມລິການັ້ນຕ້ອງການເອົາຊະນະປະເທດອີຣານໄດ້, ມີພຽງສິ່ງດຽວທີ່ສະຫະລັດອາເມລິກາເຮັດໄດ້, ແຕ່ວ່າຄວາມເປັນໄປໄດ້ນັ້ນມັນມີໜ້ອຍທີ່ສຸດ, ເພາະອາເມລິກາກໍສ່ຽງທີ່ຈະຖືກປະນາມຈາກນານາຊາດເຊັ່ນດຽວກັນ. ໂດຍສະເພາະຖ້າຫາກວ່າມີການຕໍ່ສູ້ກັນໃນລັກສະນະແບບນີ້ ຫຼືວ່າໃຊ້ຍຸດທະວິທີເກົ່າໆ, ມີການຍິງລູກຍາວ, ມີການລຳລຽງ ຫຼືວ່າສົ່ງພົນຂຶ້ນບົກເພື່ອໄປບຸກພາກພື້ນດິນຢູ່ໃນອີຣານນັ້ນ, ສະຫະລັດອາເມລິກາເອງກໍຍັງຈະບໍ່ສາມາດເອົາຊະນະປະເທດອີຣານໄດ້ເຊັ່ນດຽວກັນ. ເພາະຢ່າລືມວ່າປະເທດອີຣານນັ້ນກໍເປັນປະເທດໜຶ່ງທີ່ມີຄວາມເຂັ້ມແຂງທາງດ້ານການເມືອງ, ການປົກຄອງ ແລະ ທາງການທະຫານ ແລະ ທີ່ສຳຄັນອີຣານນັ້ນກໍມີອາວຸດຍຸດໂທປະກອນທີ່ທັນສະໄໝເຊັ່ນດຽວກັນທ່ານຜູ້ຊົມ. ສິ່ງນີ້ມັນກໍອາດຈະເປັນອີກສາເຫດ ຫຼືວ່າປັດໄຈໜຶ່ງທີ່ເຮັດໃຫ້ສະຫະລັດອາເມລິການັ້ນຈະບໍ່ສາມາດເອົາຊະນະປະເທດອີຣານໄດ້. ແຕ່ຖ້າວ່າອາເມລິການັ້ນຕ້ອງການເອົາຊະນະອີຣານໄດ້, ມີສິ່ງດຽວເທົ່ານັ້ນກໍຄື ອາເມລິກາຕ້ອງຕັດສິນໃຈໃຊ້ອາວຸດນິວເຄລຍເພື່ອໂຈມຕີປະເທດອີຣານ. ເພາະອາວຸດນິວເຄລຍນັ້ນມັນມີອານຸພາບການທຳລາຍລ້າງສູງ ແລະ ສະຫະລັດອາເມລິກາເອງກໍເປັນປະເທດທີ່ມີອາວຸດນິວເຄລຍໄວ້ໃນຄອບຄອງເປັນອັນດັບສອງຂອງໂລກ ແລະ ອາເມລິກາເອງກໍເຄີຍໃຊ້ອາວຸດນິວເຄລຍຜ່ານມາແລ້ວ. ເຊິ່ງຖືວ່າການໃຊ້ອາວຸດນິວເຄລຍ ຫຼືວ່າຄວາມເປັນໄປໄດ້ທີ່ອາເມລິກາຈະໃຊ້ອາວຸດນິວເຄລຍນັ້ນ ມັນກໍມີສູງ, ທ່ານຜູ້ຊົມ. ພວກເຮົາສັງເກດໄດ້ໃນສົງຄາມໂລກຄັ້ງທີສອງ ສະຫະລັດອາເມລິການັ້ນກໍໃຊ້ອາວຸດນິວເຄລຍໃນການເອົາຊະນະປະເທດຍີ່ປຸ່ນຜ່ານມາແລ້ວ, ເຮັດໃຫ້ຍີ່ປຸ່ນໃນເວລານັ້ນຕ້ອງຍອມແພ້ ຫຼືວ່າຕ້ອງຍອມຈຳນົນຕໍ່ສະຫະລັດອາເມລິກາ ແລະ ເປັນຝ່າຍປະລາໄຊໃນສົງຄາມໂລກຄັ້ງທີສອງ, ຈົນເຮັດໃຫ້ສະຫະລັດອາເມລິການັ້ນໄດ້ຮັບໄຊຊະນະໃນທີ່ສຸດ. ເຊິ່ງຂີດຄວາມສາມາດ ແລະ ອານຸພາບການທຳລາຍລ້າງຂອງອາວຸດນິວເຄລຍນັ້ນ, ອັນນີ້ພວກເຮົາບໍ່ຕ້ອງເວົ້າເຖິງ, ທ່ານຜູ້ຊົມ. ຖ້າຫາກວ່າມັນຖືກນຳໃຊ້ຈິງ ແລະ ສະຫະລັດອາເມລິການັ້ນໄດ້ຕັດສິນໃຈທີ່ຈະນຳໃຊ້ໂຈມຕີປະເທດອີຣານແລ້ວ, ແນ່ນອນຄວາມເສຍຫາຍຍາກທີ່ຈະປະເມີນໄດ້, ເພາະວ່າຂອບເຂດທຳລາຍລ້າງ ຫຼືວ່າຂີດຄວາມສາມາດໃນການທຳລາຍລ້າງຂອງມັນນັ້ນສູງອີ່ຫຼີ, ເຮັດໃຫ້ສິ່ງຕ່າງໆ, ສິ່ງມີຊີວິດຕ່າງໆ ຢູ່ໃນລັດສະໝີການທຳລາຍລ້າງຂອງມັນນັ້ນສູນຫາຍພາຍໃນພິບຕາ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນ. ເຊິ່ງຂ້າພະເຈົ້າເຫັນວ່າອາເມລິກາເອງ ພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດຖີ່ຂຶ້ນຖີ່ຂຶ້ນ ແລະ ປະກາດຢູ່ສະເໝີວ່າ ມີສິດທີ່ສະຫະລັດອາເມລິການັ້ນຈະໃຊ້ອາວຸດນິວເຄລຍເພື່ອໂຈມຕີປະເທດອີຣານ ແລະ ມັນກໍມີຄວາມເປັນໄປໄດ້ສູງ. ແຕ່ທັງນີ້ທັງນັ້ນ ມັນກໍຕ້ອງເບິ່ງວ່າສະຫະລັດອາເມລິການັ້ນ ໃນການຕໍ່ສູ້ກັນດ້ວຍອາວຸດຍຸດໂທປະກອນແບບທຳມະດາ, ບໍ່ວ່າຈະເປັນອາວຸດທີ່ມີອານຸພາບການທຳລາຍລ້າງສູງ, ອາວຸດຂ້າມທະວີບ ຫຼື ອາວຸດປະເພດໃດກໍແລ້ວແຕ່, ຖ້າວ່າອາເມລິການັ້ນຍັງຢູ່ໃນທ່າໄດ້ປຽບ, ອາເມລິກາກໍຈະບໍ່ໃຊ້ອາວຸດນິວເຄລຍຢ່າງແນ່ນອນ. ຖ້າວ່າມື້ໜຶ່ງຂ້າງໜ້າສະຫະລັດອາເມລິກາຢູ່ໃນທ່າເສຍປຽບອີຣານ, ແນ່ນອນມື້ນັ້ນອາເມລິກາກໍອາດຈະງັດເອົາອາວຸດນິວເຄລຍນັ້ນອອກມາໂຈມຕີປະເທດອີຣານກໍເປັນໄປໄດ້. ມັນມີຄວາມເປັນໄປໄດ້ທັງສອງດ້ານ, ທ່ານຜູ້ຊົມ, ໃຊ້ ແລະ ກໍບໍ່ໃຊ້. ທັງນີ້ທັງນັ້ນ ອາເມລິກາເອງກໍອາດຈະປະເມີນກ່ຽວກັບຜົນກະທົບທີ່ອາດຈະເກີດຂຶ້ນໃນອະນາຄົດ, ບໍ່ວ່າຈະເປັນການຖືກປະນາມຈາກນານາຊາດ ແລະ ການຖືກປະເທດອື່ນໆບໍ່ຍອມຮັບຕໍ່ການກະທຳຂອງສະຫະລັດອາເມລິກາ, ອາເມລິກາຈະຖືກໂດດດ່ຽວຫຼາຍຂຶ້ນ ແລະ ຈະເຮັດໃຫ້ອາເມລິການັ້ນສູນເສຍພັນທະມິດທີ່ສຳຄັນ. ຖ້າຫາກວ່າອາເມລິການັ້ນຕັດສິນໃຈໃຊ້ອາວຸດນິວເຄລຍໂຈມຕີປະເທດອີຣານ, ເພາະຫຼາຍໆປະເທດກໍໄດ້ອອກມາກ່າວປະນາມ ແລະ ຕໍ່ຕ້ານແນວຄິດຂອງສະຫະລັດອາເມລິກາທີ່ຈະໃຊ້ອາວຸດນິວເຄລຍອອກມາໂຈມຕີປະເທດອີຣານແດ່ແລ້ວ, ໂດຍສະເພາະແມ່ນຝັ່ງທີ່ເປັນປໍລະປັກ ຫຼືວ່າຝັ່ງທີ່ຢູ່ຝ່າຍກົງກັນຂ້າມກັບສະຫະລັດອາເມລິກາ, ບໍ່ວ່າຈະເປັນຈີນ, ເກົາຫຼີເໜືອ, ຣັດເຊຍ ແລະ ກໍປາກິສຖານ. ໂດຍສະເພາະແມ່ນເກົາຫຼີເໜືອນັ້ນ ໄດ້ອອກມາປະກາດວ່າ ຖ້າຫາກວ່າສະຫະລັດອາເມລິກາ ແລະ ອິດສະຣາເອວນັ້ນໃຊ້ອາວຸດນິວເຄລຍໂຈມຕີປະເທດອີຣານ, ແນ່ນອນເກົາຫຼີເໜືອກໍຈະໃຊ້ອາວຸດນິວເຄລຍຍິງໂຈມຕີປະເທດສະຫະລັດອາເມລິກາ ແລະ ກໍຍິງໂຈມຕີປະເທດອິດສະຣາເອວແບບບໍ່ລັງເລໃຈທັນທີ. ອັນນັ້ນຄືສິ່ງທີ່ປະເທດເກົາຫຼີເໜືອໄດ້ອອກມາສະແດງຈຸດຢືນກ່ຽວກັບກໍລະນີຖ້າຫາກວ່າສະຫະລັດອາເມລິການັ້ນນຳໃຊ້ອາວຸດນິວເຄລຍໂຈມຕີປະເທດອີຣານນັ້ນເອງ. ສ່ວນວ່າຈີນ ແລະ ຣັດເຊຍນັ້ນ ຕ່າງກໍໄດ້ອອກມາປະນາມຢ່າງແຂງຂັນ. ຖ້າຫາກວ່າສະຫະລັດອາເມລິກາໃຊ້ອາວຸດນິວເຄລຍໂຈມຕີປະເທດອີຣານ, ຈີນ ແລະ ຣັດເຊຍກໍໄດ້ອອກມາປະກາດວ່າຈະໃຫ້ການສະໜັບສະໜູນ ແລະ ຮ່ວມມືກັບປະເທດອີຣານໃນການຜະລິດ ຫຼືວ່າສະໜັບສະໜູນໃຫ້ອີຣານມີອາວຸດນິວເຄລຍໄວ້ໃນຄອບຄອງໃນອະນາຄົດອັນໃກ້ນີ້. ຖ້າຫາກວ່າສະຫະລັດອາເມລິການັ້ນຕັດສິນໃຈໃຊ້ອາວຸດນິວເຄລຍໂຈມຕີປະເທດອີຣານ, ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າປະຕິກິລິຍາທີ່ມັນອອກມາ ມັນມີສອງດ້ານດ້ວຍກັນ, ທ່ານຜູ້ຊົມ. ສຳລັບຝັ່ງພັນທະມິດຂອງສະຫະລັດອາເມລິການັ້ນກໍພະຍາຍາມ ນິ່ງງຽບ ແຕ່ບໍ່ໄດ້ອອກມາສະແດງປະຕິກິລິຍາແມ້ແຕ່ໜ້ອຍດຽວ. ສ່ວນວ່າຝັ່ງທີ່ເປັນສັດຕູ ຫຼືວ່າຝ່າຍກົງກັນຂ້າມກັບສະຫະລັດອາເມລິການັ້ນ ກໍໄດ້ອອກມາຕໍ່ຕ້ານຕໍ່ການຕັດສິນໃຈ ຫຼືວ່າການອອກມາກ່າວອ້າງການໃຊ້ອາວຸດນິວເຄລຍຂອງອາເມລິກາ ທີ່ຈະໃຊ້ໂຈມຕີປະເທດອີຣານນັ້ນຢ່າງໜັກໜ່ວງ ແລະ ກະແຂງຂັນໃນເວທີໂລກນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນ ແລະ ສິ່ງທີ່ອາດຈະເຮັດໃຫ້ສະຫະລັດອາເມລິການັ້ນໄດ້ຮັບໄຊຊະນະຈາກການເຮັດສົງຄາມກັນລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງ ຄືການໃຊ້ອາວຸດນິວເຄລຍ. ແຕ່ຖ້າໃຊ້ອາວຸດແບບທຳມະດາໃນລັກສະນະແບບນີ້ຕໍ່ໄປ 100 ປີ 1000 ປີ ອາເມລິກາກໍຈະບໍ່ສາມາດເອົາຊະນະອີຣານໄດ້ ເພາະອີຣານນັ້ນແຕກຕ່າງຈາກຊີເຣຍ, ແຕກຕ່າງຈາກອັຟການິສຖານ, ແຕກຕ່າງຈາກອີຣັກ ແລະ ກໍແຕກຕ່າງຈາກລີເບຍ, ແຕກຕ່າງຈາກເວເນຊູເອລາໂດຍສິ້ນເຊີງ. ອີຣານນັ້ນສາມາດຢືນຢັດມາໄດ້ເປັນເວລາ 6000 ປີ ແຕ່ຢືນຢັດດ້ວຍລຳແຂ້ງຂອງຕົນເອງ, ບໍ່ໄດ້ເພິ່ງພາພາຍນອກ ຫຼືວ່າເພິ່ງພາພາຍນອກໜ້ອຍທີ່ສຸດນັ້ນເອງທ່ານຜູ້ຊົມ. ໂດຍສະເພາະແມ່ນດ້ານອາວຸດຍຸດໂທປະກອນປະເພດຕ່າງໆ, ອີຣານນັ້ນແມ່ນມີຂີດຄວາມສາມາດໃນການຜະລິດ ແລະ ກຸ້ມຕົນເອງໄດ້, ຈົນວ່າປະເທດຣັດເຊຍ, ຫຼາຍໆປະເທດໃນໂລກນີ້ກໍໄດ້ຕິດຕໍ່ຂໍການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນຈາກປະເທດອີຣານໄປເປັນທີ່ຮຽບຮ້ອຍແລ້ວໃນໄລຍະຜ່ານມານັ້ນທ່ານຜູ້ຊົມ, ໂດຍສະເພາະແມ່ນປະເທດຣັດເຊຍເປັນຕົ້ນ. ສະບາຍດີ.